ນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຫາລືແກ້ໄຂບັນຫາໂຄງການກໍ່ສ້າງລົດເມດ່ວນ BRT ໃຫ້ສຳເລັດຕາມແຜນການ. ກອງປະຊຸມຄະນະຊີ້ນຳໂຄງການລົດເມດ່ວນ BRT ໄດ້ຈັດຂຶ້ນວັນທີ 29 ກັນຍາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີຮອງເຈົ້າຄອງນະຄອນຫຼວງວຽງຈັນ, ຜູ້ຕາງໜ້າຈາກກະຊວງ, ພະແນກການເມືອງ, ຄະນະຊີ້ນຳໂຄງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນມື້ນີ້ມີຈຸດປະສົງຮ່ວມກັນປຶກສາຫາລືວິທີການແກ້ໄຂບັນຫາຂໍ້ຫຍຸ້ງຍາກຄົງຄ້າງຂອງໂຄງການ ເພື່ອໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ໃຫ້ສາມາດດຳເນີນໄປໄດ້ຕາມແຜນການ ແລະ ມີຜົນສຳເລັດໄດ້ໂດຍໄວ. ຊຶ່ງໂຄງການນີ້ເປັນໂຄງການທີ່ສຳຄັນຫຼາຍໃນການແກ້ໄຂບັນຫາລົດຕິດ, ເນື່ອງຈາກປັດຈຸບັນອັດຕາສ່ວນລົດໃຫຍ່ແມ່ນນັບມື້ນັບເພີ່ມຂຶ້ນຫຼາຍ, ໂດຍສະເພາະແມ່ນນະຄອນຫຼວງວຽງຈັນ, ເຮັດໃຫ້ເກີດການສັນຈອນແອອັດໃນຊ່ວງເວລາເລັ່ງດ່ວນ, ເປັນຂໍ້ຫຍຸ້ງຍາກໃນການດຳລົງຊີວິດຕົວຈິງ. ດັ່ງນັ້ນ, ເພື່ອໃຫ້ໂຄງການບັນລຸໄດ້ຜົນສຳເລັດ, ເນັ້ນໃຫ້ຜູ້ຮັບຜິດຊອບໂຄງການເອົາໃຈໃສ່ຈັດຕັ້ງປະຕິບັດ, ເລັ່ງມືໃນການກໍ່ສ້າງທັງເວັນທັງຄືນ, ເພື່ອໃຫ້ສາມາດເປີດທົດລອງການນຳໃຊ້ໄດ້ຕາມເປົ້າໝາຍ. ກອງປະຊຸມຄັ້ງນີ້ຢາກໃຫ້ບັນດາພາກສ່ວນທີ່ເຂົ້າຮ່ວມໄດ້ປຶກສາຫາລືກ່ຽວກັບຂໍ້ຄົງຄ້າງໃນການດຳເນີນໂຄງການໄລຍະຜ່ານມາ ແລະ ຂໍ້ສະເໜີຂອງຜູ້ໃຫ້ທຶນກູ້ຢືມ ເພື່ອໄດ້ມີການຈັດຕັ້ງປະຕິບັດທີ່ຈະສ້າງເງື່ອນໄຂອຳນວຍຄວາມສະດວກແກ່ຜູ້ທີ່ຈະມາໃຊ້ບໍລິການ, ທັງເອົາໃຈໃສ່ໃນການໂຄສະນາໃຫ້ສັງຄົມໄດ້ຮັບຮູ້ຄວາມໝາຍ, ຄວາມສຳຄັນຂອງໂຄງການໃຫ້ໄດ້ຢ່າງກວ້າງຂວາງ, ພ້ອມສະເໜີກອງປະຊຸມຄົ້ນຄວ້າຄືນຫ້າບັນຫາ ເພື່ອພ້ອມກັນປະກອບຄຳຄິດຄຳເຫັນໃສ່ ໃຫ້ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ, ເປັນຕົ້ນ ສິ່ງອຳນວຍຄວາມສະດວກໃຫ້ແກ່ຜູ້ມາໃຊ້ບໍລິການ, ໃນນັ້ນການຈັດສັນບ່ອນຈອດລົດ, ການໃຫ້ບໍລິການລົດໂດຍສານຢູ່ທາງຮ່ອມທາງຊອຍ, ການຂະຫຍາຍເສັ້ນທາງຮັບສົ່ງຜູ້ໂດຍສານໃຫ້ທົ່ວເຖິງ ແລະ ອື່ນໆ. ປັດຈຸບັນການກໍ່ສ້າງໂຄງການ BRT ແມ່ນມີຄວາມຄືບໜ້າແລ້ວ 88 ສ່ວນຮ້ອຍ. ສຳລັບການຈັດຕັ້ງປະຕິບັດຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຮື້ຖອນຂີດແບ່ງ ແລະ ສະຖານີບາງຈຸດ, ຄະນະຮັບຜິດຊອບໂຄງການ, ຊ່ຽວຊານ ແລະ ບໍລິສັດຮັບເໝົາກໍ່ສ້າງ ວັນທີ 27 ໄດ້ເລີ່ມຮື້ຄູ່ກັນຂອບທາງຖະໜົນເສດຖາທິລາດ ຫໍຄຳ ຫາແຍກມະໂຫສົດ ຄວາມຍາວ 400 ແມັດ, ຖະໜົນດົງໂດກ ແຍກໄຟອຳນາດ 450 ປີ ຫາໜ້າທາງເຂົ້າມະຫາວິທະຍາໄລແຫ່ງຊາດ ຍາວ 2,400 ແມັດ, ເຊິ່ງຈະໃຫ້ສຳເລັດໃນໄວໆນີ້. ສ່ວນການຮື້ຖອນສະຖານີ BRT ຢູ່ໜ້າໂຮງແຮມໂກຊີ ແລະ ເຂດວັດຫາຍໂສກ ແມ່ນໄດ້ເລີ່ມຮື້ຖອນໃນວັນທີ 28 ກັນຍາ ທັງສອງຈຸດ ແມ່ນຈະໃຫ້ສຳເລັດພາຍໃນ 10 ວັນ.